ອເຄເນາະ, ຄລິບນີ້ຂ້ອຍຈະມາແຊວິທີການຊື້ຫຼຽນໃນ Binance ແລ້ວໂອນໄປ Bitget ວ່າມັນເຮັດຈັ່ງໃດ. ໂອເຄ, ກ່ອນອື່ນເນາະ ຕ້ອງເຂົ້າ Binance ເນາະ. Binance ນີ້ເຮົາຕ້ອງຢືນຢັນຕົວຕົນອີ່ຫຍັງແລ້ວໝົດແລ້ວເດີ ມັນຈຶ່ງສາມາດຊື້ຂາຍໄດ້. ໂອເຄ, ເມື່ອເຮົາຢືນຢັນຕົວຕົນແລ້ວເນາະ ເຮົາກໍກົດໄປປຸ່ມສີເຫຼືອງເລີຍເດີ. ນີ້ໆ ທາງເທິງນີ້ ກົດເຂົ້າໄປ ແລ້ວມັນຈະມີຄຳວ່າ P2P ເນາະ ຕົວນີ້ເລີຍ ກົດເຂົ້າໄປ. ຫຼັງຈາກນັ້ນເນາະ ກໍໃຫ້ເຮົາເລືອກເນາະວ່າຈະຊື້ດ້ວຍສະກຸນເງິນຫຍັງ. ສົມມຸດຂ້ອຍເນາະ ຈະເອົາຊື້ຜ່ານເງິນກີບ ຜ່ານ BCA1 ຊະໄປ, ຂ້ອຍກໍຈະເລືອກກີບເນາະ. ໂອເຄ, ຫຼັງຈາກນັ້ນເຮົາກໍຈະມາເລືອກຮ້ານເລີຍເນາະ ວ່າຈະເອົາຮ້ານໃດ. ຄືຕອນນີ້ເນາະ ຂ້ອຍວ່າຈະເອົາປະມານ 300,000 ຫຼຽນເດີ, ເຮົາກໍຕ້ອງເບິ່ງລິມິດວ່າມັນມີເທົ່າໃດ. ຄືຮ້ານນີ້ເນາະ ມັນຈະມີລິມິດການຊື້ຂັ້ນຕ່ຳປະມານ 100,000 ເຖິງ 5,000,000 ກີບເນາະ. ໂອເຄ, ຂ້ອຍຈະກົດຊື້ຮ້ານນີ້ເລີຍເດີ, ກົດໃສ່ຈຳນວນເງິນເລີຍເດີ. ຂ້ອຍຊິເອົາປະມານ 300,000 ເນາະ. ໂອເຄ, ເຊິ່ງ 300,000 ນີ້ເນາະ ກໍຈະໄດ້ປະມານ 13.75 ຫຼຽນເດີ. ເຮົາກໍຈະເບິ່ງຢູ່ທາງລຸ່ມຫັ້ນເລີຍ. ກົດຕໍ່ໄປເລີຍ, ກົດແຊັດເນາະ. ແລ້ວຖາມເຂົາວ່າພ້ອມບໍ່? ໂອເຄ, ຫຼັງຈາກນັ້ນກໍຖ້າເລີຍເນາະ ເພາະວ່າບາງເທື່ອນະ ເຂົາອາດຈະບໍ່ວ່າງຢູ່ ຫຼືອາດຈະມີວຽກຢູ່ເນາະ, ເຮົາກໍຕ້ອງຖ້າຕໍ່ໄປ ເພາະວ່າເວລາມັນກໍຍັງເຫຼືອຫຼາຍເນາະ, ເຫັນບໍ່? ມັນຈະມີເວລາປະມານ 15 ນາທີເນາະ ໃຫ້ເຮົາຊື້ຂາຍໃຫ້ແລ້ວ. ຕອນນີ້ມັນຍັງເຫຼືອອີກປະມານ 14 ນາທີເດີ. ໂອເຄ, ເຂົາຕອບແລ້ວເນາະ QR. ໂອເຄ, ສົ່ງ QR ມາແລ້ວເນາະ, ກົດເຂົ້າ QR ເຂົາເລີຍ ແລ້ວກໍແຄັບ. ຫຼັງຈາກນັ້ນເນາະ ກໍໃຫ້ເຮົານະໄປໂອນເງິນເຂົ້າບັນຊີທີ່ທາງຮ້ານສົ່ງມາໃຫ້ເຮົາເລີຍເດີ. ຈາກນັ້ນເນາະ ກໍໃຫ້ເຮົານະກົດໃສ່ຈຳນວນເງິນທີ່ເຮົາຈະຊື້ຂາຍນຳເຂົາ. ຄືຂ້ອຍເນາະ ໃສ່ຈຳນວນເງິນທີ່ຂ້ອຍປ້ອນໄປໃຫ້ເຂົາປະມານ 300,000 ເດີ, ຂ້ອຍກໍຈະກົດໂອນໃຫ້ເຂົາ 300,000 ເລີຍ. ໂອເຄ, ຂັ້ນຕອນສຸດທ້າຍເນາະ ຈະເປັນຄຳອະທິບາຍນີ້. ຄຳອະທິບາຍນີ້ມັນຈະຂຶ້ນຢູ່ກັບຮ້ານນັ້ນເນາະວ່າຈະກຳນົດໃຫ້ເຮົາໃສ່ຈັ່ງໃດ. ຄືຮ້ານນີ້ນີ້ມັນມີກຳນົດບໍ່ວະ? ຂ້ອຍໄປເບິ່ງກ່ອນເດີ. ໂອເຄ, ຮ້ານນີ້ໜ້າຈະບໍ່ມີກຳນົດເນາະວ່າໃຫ້ໃສ່ຈັ່ງໃດ. ອໍ ເດ້ໆ ມີກຳນົດຢູ່ເນາະວ່າໃຫ້ໃສ່ຄຳອະທິບາຍວ່າຊື້ເຄື່ອງເນາະ ຫຼືວ່າຄ່າເຄື່ອງ. ເພາະວ່າ BCA1 ນະ ມັນຈະບໍ່ໃຫ້ໃສ່ຄຳວ່າ USDT ເດີ. ໂອເຄ, ໂອນເງິນເນາະ. ໂອເຄເນາະ, ຫຼັງຈາກທີ່ເຮົາໂອນເງິນລຽບຮ້ອຍແລ້ວ ເຮົາກໍເຂົ້າໄປ Binance ຕໍ່ເລີຍເດີ. ປຶບເນາະ, ກົດໄປທີ່ຈ່າຍເງິນເນາະ. ໂອເຄ, ກົດຕົກລົງເລີຍເດີ ຈ່າຍເງິນນີ້. ໂອເຄເນາະ, ຫຼັງຈາກທີ່ເຮົາໂອນເງິນໃຫ້ເຂົາລຽບຮ້ອຍເນາະ ເຂົາກໍຈະຖ້າເຂົາປ່ອຍຫຼຽນໃຫ້ເຮົາເລີຍເດີ. ໂອເຄ, ເມື່ອເຂົາໂອນ USDT ມາໃຫ້ເຮົາແລ້ວເນາະ ເຮົາກໍຈະອອກຈາກໜ້ານີ້ເລີຍເດີ. ລອງເບິ່ງດູວ່າຫຼຽນເຂົ້າແລ້ວບໍ່. ໂອເຄ, ຫຼຽນເຂົ້າແລ້ວເນາະ, ກົດເຂົ້າໄປທີ່ຊັບສິນເລີຍເດີ. ສົມມຸດເນາະ ຂ້ອຍຈະຖອນຫຼຽນໃນນີ້ນະ ອອກໄປໃນ Bitget ເດີ. ໂອເຄ, ກົດຖອນເລີຍເນາະ. ແລ້ວໃຫ້ເຮົາກົດເລືອກຖອນເງິນຜ່ານຕົ້ນທາງນີ້ເດີ. ເພາະວ່າຄັນເຮົາກົດອັນໂຕ P2P ນີ້ ມັນຈະກັບໄປໜ້າເກົ່າເລີຍເດີ. ໂອເຄ, ເຮົາຈະຖອນເປັນ USDT ເນາະ, ອອກຜ່ານຄຣິບໂຕເລີຍເດີ. ໂອເຄເນາະ, ເມື່ອເຮົາເຂົ້າມາໜ້ານີ້ເນາະ ເຮົາກໍຈະກົດເລືອກໄປທີ່ USDT ເດີ. ແລ້ວກໍກົດສົ່ງອອກເປັນຄຣິບໂຕເອົາ. ຊ່ອງທຳອິດເນາະ ມັນຈະໃຫ້ເຮົາໃສ່ທີ່ຢູ່ຂອງ Bitget ເດີ. ໃຫ້ເຮົານະໄປຄັດລອກເອົາທີ່ຢູ່ຂອງ Bitget ໃນເວັບເລີຍເດີ. ໂອເຄ, ເມື່ອເຮົາເຂົ້າມາໃນບັນຊີຂອງ Bitget ເຮົາເນາະ ເຮົາກໍກົດໄປທີ່ສາມຂີດເລີຍເດີ. ແລ້ວກໍກົດຄຳວ່າກະເປົາເລີຍເດີ. ກົດເຂົ້າໄປທີ່ຄຳວ່າເຕີມເງິນເດີ. ກ່ອນທີ່ເຮົາຈະເຂົ້າມາໜ້ານີ້ໄດ້ເນາະ ກ່ອນອື່ນນະ ເຮົາຕ້ອງຢືນຢັນຕົວຕົນໃນ Bitget ອີ່ຫຍັງໃຫ້ລຽບຮ້ອຍກ່ອນເດີ ເຮົາຈຶ່ງສາມາດເຂົ້າມາໜ້ານີ້ໄດ້. ກົດຄັດລອກເລີຍເດີ ມັນຈະມີທີ່ຢູ່ເດີ ຫຼືວ່າຢາກສະແກນເອົາກໍໄດ້ ແຕ່ຂ້ອຍຈະຄັດລອກໄປວາງເອົາ. ກົດວາງເລີຍເນາະ ນີ້ ແລ້ວກົດເລືອກເສັ້ນເນາະ ໄປເບິ່ງໃນ Bitget ເນາະວ່າມັນເປັນເສັ້ນໃດ. ສຳລັບການໂອນເງິນໃນ Bitget ເນາະ ມັນຈະເປັນເສັ້ນ BNB Smart ເດີ. ເຮົາກໍກົດເລືອກຕົວນັ້ນເລີຍ ນີ້ ຕົວນີ້ເລີຍເນາະ BNB Smart Chain ນະ. ຈາກນັ້ນຂ້ອຍກໍຈະໂອນໄປປະມານ 10 ຫຼຽນເດີ. ກົດໂອນເລີຍ ກົດຄອນເຟີມເນາະ. ທຸກຄັ້ງທີ່ເຮົາຈະໂອນອອກເລີຍເນາະ ເຮົາຕ້ອງໃສ່ລະຫັດ 2FA ກັບຢືນຢັນອີເມວກ່ອນເດີ. ລະຫັດ 2FA ແມ່ນລະຫັດທີ່ເຮົາໄດ້ຕັ້ງໄວ້ຕອນທີ່ເຮົາສະໝັກກະເປົາ Binance ຫັ້ນແຫຼະ. ໃສ່ 2FA ເນາະ. ຕໍ່ໄປເນາະ ໃຫ້ເຮົາໄປຢືນຢັນອີເມວບາດນີ້ນະ. ໂອເຄເນາະ ມາ. ຄັດລອກເນາະ ໄປວາງເລີຍ. ກ່ອນທີ່ເຮົາຈະໂອນເງິນໄດ້ເນາະ ມັນຕ້ອງໃຫ້ເຮົາຢືນຢັນ 2FA ເນາະ ກັບຢືນຢັນອີເມວ ເພື່ອຄວາມແນ່ນອນກ່ອນເນາະ. ໂອເຄ ສຳເລັດແລ້ວເນາະ ສຳລັບວິທີການໂອນຫຼຽນຈາກ Binance ໄປ Bitget. ໂອເຄ ຫຼັງຈາກນັ້ນເຮົາກໍຈະໄປເບິ່ງໃນ Bitget ເລີຍວ່າເງິນເຂົ້າແລ້ວບໍ່. ໂອເຄເນາະ ຕອນນີ້ເນາະ ເງິນຍັງບໍ່ທັນເຂົ້າເທື່ອເດີ ເຮົາມີແຕ່ວ່າຖ້າໜ້ອຍໜຶ່ງເນາະ ເພາະວ່າການໂອນເງິນນະ ມັນກໍຕ້ອງໃຊ້ເວລາໜ້ອຍໜຶ່ງ. ໂອເຄ ເຂົ້າແລ້ວເດີ ເຫັນບໍ່? ປະຫວັດ ນີ້ເນາະ ເຂົ້າແລ້ວເດີ. ນີ້ໂອນມາຈາກ Binance ຜ່ານ BNB Chain ເດີ. ໂອເຄ ສ່ຳນີ້ກໍຈະສຳເລັດແລ້ວເນາະ ສຳລັບການເຕີມເງິນເຂົ້າ Bitget ຜ່ານ Binance. ຂ້ອຍກໍຈະລອງເອົາອອກມາເຮັດເບິ່ງເດີ ຊິເອົາອອກມາປະມານສາມຫຼຽນ ນີ້ ສາມາດກົດຊື້ກົດຂາຍໄດ້ເລີຍ ຕ່າງແຕ່ວ່າມື້ນີ້ຕະຫຼາດປິດເນາະ. ລອງເອົາ Ethereum ເບິ່ງດູ.